ມາຕໍ່ຂໍ້ທີຫົກ ຂໍ້ທີຫົກຈະແມ່ນການແກ້ສົມຜົນ. ອັນທີ່ຈິງຕົວນີ້ວິທີຄິດໄລ່ມີສອງວິທີນະ. ວິທີທີໜຶ່ງກໍຄື ເຮົາສາມາດເອົາຕົວເລືອກແຕ່ລະຕົວນີ້ມາແທນໃສ່ສົມຜົນເລີຍ ແທນໃສ່ຄ່າຂອງ x ເວລາຄິດໄລ່ອອກມາ ຖ້າວ່າສອງຟາກນີ້ເທົ່າກັນ ສະແດງວ່າຈະເປັນຄຳຕອບຂໍ້ນັ້ນ. ວິທີທີສອງກໍຄື ເຮົາຈະແກ້ສົມຜົນຕາມປົກກະຕິເລີຍ. ມາແກ້ສົມຜົນນຳກັນເນາະ. ດຽວນີ້ເຮົາສັງເກດວ່າ ພູດຮ່ວມຂອງເຮົາຈະແມ່ນຕົວນີ້ເນາະ x ກຳລັງສອງລົບ x. ດັ່ງນັ້ນເຮົາພະຍາຍາມປັບພູດໃຫ້ມັນຄືກັນ. ສຳລັບຕົວນີ້ ໜຶ່ງນີ້ເນາະ ບໍ່ມີຫຍັງແມ່ນສ່ວນເລກໜຶ່ງຢູ່. ດັ່ງນັ້ນເຮົາກໍສາມາດດັດແປງໄດ້ເປັນ x ກຳລັງສອງລົບ x ສ່ວນໃຫ້ x ກຳລັງສອງລົບ x ເວລາຫານກັນກໍອອກໜຶ່ງຄືເກົ່າ ບວກສອງສ່ວນ x ລົບໜຶ່ງ. ຕົວນີ້ຍັງຂາດ x ດັ່ງນັ້ນເຮົາຈະຄູນ x ໃສ່ເນາະ. ເວລາຄູນໃສ່ພູດແລ້ວຕ້ອງຄູນໃສ່ຈຳນວນພູດນຳ ຈະກາຍເປັນສອງ x. ຟາກນີ້ຂຽນຄືເກົ່າ x ກຳລັງສອງລົບ x. ສັງເກດເຫັນວ່າພູດຂອງແຕ່ລະໂຕນີ້ຄືກັນ. ດັ່ງນັ້ນເຮົາປະພູດ ແລ້ວເອົາຈຳນວນພູດມາຄິດໄລ່. ໂຕທີໜຶ່ງ ພູດທີໜຶ່ງຈະໄດ້ x ກຳລັງສອງລົບ x ບວກສອງ x ເທົ່າສອງ x ກຳລັງສອງລົບ x ບວກສອງ x ຈະເທົ່າກັບບວກ x ລົບຍ້າຍຂ້າມ ສອງ ສອງຍ້າຍຂ້າມຟາກ ມາຟາກນີ້ຈະເປັນລົບສອງເທົ່າສູນ. ຕໍ່ໄປເຮົາກໍແຍກເປັນສ່ວນຄູນໄດ້ຕົວນີ້. ເອົາເລກຫຍັງມາບວກກັນແລ້ວເທົ່າກັບໜຶ່ງຢູ່ນີ້ ເອົາສອງຕົວເລກຫັ້ນມາຄູນກັນແລ້ວເທົ່າກັບລົບສອງ ຈະແມ່ນ x ບວກສອງກັບ x ລົບໜຶ່ງ ເວລາບວກກັນຈະເທົ່າກັບໜຶ່ງຄູນກັນເທົ່າລົບສອງ. ຕໍ່ໄປເຮົາກໍເອົາແຕ່ລະສ່ວນຄູນນີ້ໄປເທົ່າສູນເນາະ ເທົ່າສູນ ແກ້ສົມຜົນ. ຕົວທີໜຶ່ງ x ບວກສອງເທົ່າສູນ ຫຼື ຕົວທີສອງ x ລົບໜຶ່ງເທົ່າສູນ x ຕົວນີ້ຍ້າຍຂ້າມຟາກ ບວກຍ້າຍຂ້າມຟາກ ເຄື່ອງໝາຍເທົ່າຈະເປັນລົບສອງ ສ່ວນຕົວນີ້ x ລົບຍ້າຍຂ້າມຟາກ ເຄື່ອງໝາຍເທົ່າຈະເປັນໜຶ່ງ ສະແດງວ່າຄຳຕອບຂອງເຮົາຈະມີ x ເທົ່າກັບລົບສອງ ແລະ x ເທົ່າກັບໜຶ່ງ. ມາເບິ່ງຕົວເລືອກ ຕົວເລືອກຂອງເຮົາສັງເກດເຫັນວ່າມີສອງຄ່າເນາະ ດັ່ງນັ້ນເຮົາຈະເອົາຕົວໃດ? ການແກ້ສົມຜົນທຸກໆເທື່ອ ເຮົາຕ້ອງເບິ່ງພູດຂອງມັນ ພູດຂອງມັນຕ້ອງຕ່າງສູນນະ ໃຫ້ຕ່າງສູນ. ເຮົາລອງມາແທນໃສ່ເບິ່ງ ຖ້າວ່າເອົາ x ເທົ່າໜຶ່ງນີ້ມາແທນໃສ່ນີ້ ສະແດງວ່າມັນຈະເທົ່າກັບສູນເລີຍ. ດັ່ງນັ້ນ ໜຶ່ງຕົວນີ້ຈະບໍ່ແມ່ນຄຳຕອບ. ດັ່ງນັ້ນຄຳຕອບທີ່ຖືກຕ້ອງກໍຄື ເລກລົບສອງເປັນຄຳຕອບ.